ເຮັດການຂະໂມຍເນາະ ງາມໆ ໃຫ້ນ້ອງສາວເພິ່ນເນາະ. ແປ້ງນົວ ຕອນນັ້ນມີໝາກເຜັດ ໄປຢູ່ນຳແມ່ແມ່ນບໍ່? ມາເບິ່ງໄດ້ ຍິນດີຕ້ອນຮັບສະເໝີ ຍິນດີຕ້ອນຮັບສະເໝີ. ໂດຍ ວ່າເຂົາເຈົ້າມາຊິເອົາຫຍັງສູ່ເຂົາ. ສະບາຍດີທ່ານຜູ້ຊົມ ສຳລັບຄລິບວິດີໂອນີ້ກະ EP ນີ້ເຮົາມາຕໍ່ກັນທີ່ບ້ານສາມສາວ ກໍຄືທີມງານຊ່າງອຸ້ມຕອນນີ້ກຳລັງເລັ່ງເຮັດກັນຂະໂມຍເນາະ ໃຫ້ກັບສາມສາວເນາະ. ອັນນີ້ເພິ່ນກຳລັງເຮັດເລີຍ ເຮັດກັນຂະໂມຍເນາະ ງາມໆ ໃຫ້ນ້ອງສາວເພິ່ນ ເພື່ອປ້ອງກັນບໍ່ໃຫ້ມີຂະໝອກຂະໂມຍ ເວລາເພິ່ນຢາກເປີດປະຕູນອນ ຊ່ອງວ່າງນອນນີ້ກໍໄດ້ສະບາຍ. ກາງຄ່ຳກາງຄືນກໍເປີດໄດ້ນີ້ ນອນໄດ້ ແຕ່ວ່າຄັກແທ້ກໍບໍ່ໃຫ້ເປີດແລ້ວ ຢ້ານເນາະ ກາງຄ່ຳກາງຄືນ. ນີ້ແຫຼະພີ່ນ້ອງ ທີມງານເຮົາກໍເລັ່ງໃຫ້ເລີຍ ເລັ່ງວຽກເລັ່ງງານ. ທີມງານຊ່າງທາງນອກກໍກຳລັງເຮັດກໍ່ນັ້ນຢູ່ເນາະ. ເອົາ ສາມສາວມາ ເອົາ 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 ສີແດງ ໂອເຄ ບັດນີ້ເນາະ. ເອົາ ວັນນີ້ຊິມາຖາມຄວາມຮູ້ສຶກສາມສາວ ອາດຊິນອງນັ້ນນຳເນາະ ເພາະວ່າເພິ່ນກໍເຮັດວຽກໄປນຳ ແລ້ວເຮົາກໍນັ່ງຫຼິ້ນໄປນຳເນາະ ລົມກັນໄປພ້ອມ. ເອົາ EP ນີ້ມາພົບກັບສາມສາວຄືເກົ່າພີ່ນ້ອງເນາະ ແລ້ວເຮົາຈັ່ງຊິພາກັນໄປເຮັດຢູ່ເຮັດກິນ. ຄລິບນີ້ພິເສດ ເປັນຄລິບພິເສດເນາະ ຊິມາຖາມ ນັ່ງຖາມສາມສາວ ສາມອ້າຍນ້ອງ ສາມສະໄຕເນາະ ນ້ອງທິດາເນາະ ວາສະໜາ ແລ້ວກະແກ້ວຕາເນາະ ເປັນຊື່ທີ່ວ່າຄອງຈອງເນາະ ແລ້ວກະຟັງແລ້ວມ່ວນຫູເນາະ ເປັນຕາຮັກເນາະ ແລ້ວກະມັນບໍ່ແມ່ນວ່າເຮົາປັ້ນແຕ່ງ ແຕ່ງຂຶ້ນໂຕນີ້ເນາະ ມັນເປັນສິ່ງທີ່ວ່າທຳມະຊາດກໍວ່າແມ່ນ ເປັນຜູ້ປັ້ນແຕ່ງ ຫຼືວ່າຟ້າລິຂິດ ຊະຕາຟ້າລິຂິດລົງມາແລ້ວ ວ່າຜູ້ນີ້ຕ້ອງຊື່ທິດາເນາະ ຜູ້ນີ້ຕ້ອງຊື່ວາສະໜາ ແລະ ຜູ້ນີ້ຕ້ອງຊື່ແກ້ວຕາ ແລະ ຄົນທີ່ຊື່ຄອງຈອງກັນຈັ່ງຊີ້ເນາະ ຈະສົມທີ່ວ່າມີວາສະໜາອີ່ຫຼີເດ້ເນາະ ມີວາສະໜາຈຶ່ງມີແກ້ວຕາເນາະ ຄວາມບໍລິສຸດ ຫຼືວ່າຄວາມງົດງາມເນາະ ຄຳເວົ້ານິ້ມນວນຕ້ອງມາກ່ອນ ກໍຄືທິດາເນາະ ມີທິດາຈຶ່ງມີວາສະໜາ ແມ່ນວາສະໜາຈຶ່ງມີແກ້ວຕາເນາະ. ສະນັ້ນຂາດກັນບໍ່ໄດ້ ສາມອ້າຍນ້ອງເພິ່ນນີ້ເນາະ. ແຕ່ກ່ອນກໍຍັງມີແຕ່ທິດາກັບວາສະໜາແມ່ນບໍ່? ໂດຍ. ແກ້ວຕາໄປຢູ່ນຳ ແປ້ງນົວ ແຕ່ກ່ອນ ບໍ່ມີແປ້ງນົວເນາະ ແປ້ງນົວ ຕອນນັ້ນບໍ່ມີໝາກເຜັດ ໄປຢູ່ນຳແມ່ແມ່ນບໍ່? ແຕ່ກ່ອນເນາະ ບັດດຽວນີ້ຄວາມຮູ້ສຶກເຈົ້າເປັນຈັ່ງໃດ? ມາຢູ່ນຳເອື້ອຍແລ້ວ ຢາກເມືອຫາຢູ່ນຳແມ່ຢູ່ບໍ່ບັດນີ້? ບໍ່ ບໍ່ແລ້ວ. ເປັນຫຍັງຄືບໍ່ຢູ່ ເມືອຢູ່ນຳແມ່ບັດນີ້? ບໍ່ມ່ວນຢູ່ນັ້ນຢູ່ນີ້ ມ່ວນ ບໍ່ມ່ວນເນາະດຽວນີ້ເນາະ. ເຫັນເອື້ອຍທັງສອງບໍ່ມ່ວນ. ມາຢູ່ພີ້ແລ້ວໄດ້ຢູ່ກັບເອື້ອຍ. ຢູ່ນຳແມ່ກໍມ່ວນ ແຕ່ວ່າບໍ່ມີໝູ່ຫຼິ້ນ. ບໍ່ມີໝູ່ຫຼິ້ນ. ໂດຍ. ຢູ່ພີ້ກໍທຸກວຽກກໍຍັງມີເອື້ອຍ ມີອ້າຍ ໄດ້ເວົ້າໄດ້ວ່າກັນເນາະ. ໂດຍ. ກໍເລີຍມີຄວາມສຸກແດ່. ໂດຍ. ເລີຍແບບ ເອົາງ່າຍໆຊະ ແບບນ້ອງສາວເພິ່ນກໍເລີ່ມໂຕເປັນຜູ້ໃຫຍ່ເນາະ ເພິ່ນກໍແນວຄິດເພິ່ນກໍເລີ່ມປ່ຽນເນາະ ຄືຢູ່ພີ້ເພິ່ນກໍເລີ່ມມີຄົບທຸກສິ່ງທຸກຢ່າງ ເພິ່ນກໍ ເອົາງ່າຍຊະ ລູກເນາະ ພໍ່ແມ່ລ້ຽງໄດ້ແຕ່ຕອນຍັງນ້ອຍເນາະ ລ້ຽງໄດ້ແຕ່ຮ່າງກາຍ ຈິດໃຈລ້ຽງບໍ່ໄດ້ ຄືໃຫຍ່ມາເຮົາກໍຕ້ອງໄດ້ເຕີບໂຕ ຕ້ອງໄດ້ຮູ້ຈັກທຳມາຫາກິນ ທຳມາຫາຊອກເນາະ ຕ້ອງມີການຕື່ນໂຕເນາະ ກໍຄືທັງສາມສາວນີ້ແຫຼະ. ເອົາ ອ້າຍຖາມຄວາມຮູ້ສຶກຂອງສາມສາວ ຖ້າສົມມຸດວ່າເຮືອນນີ້ສ້າງສຳເລັດລຽບຮ້ອຍເນາະ ແລ້ວລຽບຮ້ອຍໝົດແລ້ວ ທີມງານຊ່າງກໍເມືອບັດນີ້ເນາະ ມອບ ສົ່ງມອບເຮືອນຊານໃຫ້ລຽບຮ້ອຍແລ້ວກໍ ບ່າວຕຸກເປັນຕົວແທນເນາະ ສົ່ງມອບເຮືອນຊານໃຫ້ກັບທີມງານຊ່າງຫັ້ນແຫຼະ ເປັນຕົວແທນຂອງຫຼວງຕາ ວ່າງ່າຍໆຊະເນາະ ມອບເຮືອນມອບຊານໃຫ້ລຽບຮ້ອຍ. ອະນາຄົດ ບັດນີ້ອ້າຍຈະຖາມອະນາຄົດພາຍພາກໜ້າ ທັງສາມອ້າຍນ້ອງຊິມາຢູ່ນີ້ເລີຍບໍ່? ໂດຍ. ໂອ້ ຫຼັງຈາກເຮືອນແລ້ວ ເຮືອນແລ້ວປຸບນີ້ ຊິຍ້າຍເຂົ້າມາຢູ່ເລີຍເນາະ? ຢູ່ເລີຍ. ມື້ງາມຍາມດີພຸ້ນຕິ ຈັ່ງເຂົ້າມາຢູ່? ຢູ່ເລີຍ. ຮະ? ຕ້ອງໄດ້ຖາມພໍ່ເຖົ້າແມ່ເຖົ້າກ່ອນບໍ່? ໂດຍ. ໂອ້ ພໍ່ເຖົ້າແມ່ເຖົ້າວ່າ ມື້ງາມຍາມດີນັ້ນນີ້ແຫຼະກະຊິມາຢູ່ເນາະ? ໂດຍ. ໂອ້ ໄດ້ຍິນເພິ່ນເວົ້າຢູ່ບໍ່? ເພິ່ນຊິຂຶ້ນເຮືອນຂຶ້ນຊານອີ່ຫຍັງບໍ່? ໄດ້ຍິນຢູ່ບໍ່? ເພິ່ນວ່າຊິເຮັດຜູກຄໍຕໍ່ແຂນມີບໍ່? ແບບຂຶ້ນເຮືອນໃໝ່ ມີບໍ່? ມີ. ໂອ້ ບໍ່ແມ່ນມາຢູ່ເລີຍເນາະ. ຜູກແຂນນະ ເພາະວ່າຜູກແຂນ. ໂອ້ ຜູກແຂນທັງສາມພີ່ນ້ອງ ຂຶ້ນເຮືອນໃໝ່. ມັນກະຖືກເດ້ ເຮືອນເຂົາເຈົ້າເນາະ ຕ້ອງໄດ້ຜູກແຂນເຂົາເຈົ້ານັ້ນລະ. ຢ້ານນະ ຜິດກັນ. ໂອ້ ຢ້ານຜິດກັນ ຜູກແຂນໃຫ້ຖືກກັນ. ໂດຍ. ໂອ້ ບໍ່ແມ່ນໄດ້ເຮືອນແລ້ວຊິຜິດກັນ ບໍ່ເອົາໄດ໋ເນາະ. ໂດຍ. ຕ້ອງໃຫ້ຖືກກັນ. ໃຫ້ຖືກກັນ ຢູ່ນຳກັນ. ຢູ່ນຳກັນເນາະ. ມີເຮືອນງາມ ຜິດກັນຕະຫຼອດ ກໍມ່ວນຄືເກົ່າ. ແນວມັນແຫຼະເນາະ ໃຜຊິ ອ້າຍກໍບໍ່ຢາກເຫັນເດ້ເນາະ FC ກໍບໍ່ຢາກເຫັນ ອ້າຍກໍບໍ່ຢາກເຫັນ ບໍ່ຢາກເຫັນວ່າເຂົາເຈົ້າຜິດກັນ ຕ້ອງເຫັນວ່າເຂົາເຈົ້າຮັກແພງ ສາມັກຄີສະໝານະສັນກັນເນາະ ຊ່ວຍກັນເຮັດຊ່ວຍກັນຫາ ມັນຈັ່ງຖືກຕ້ອງ. ໂດຍ. ເນາະ ເລື່ອງມີນີ້ມີເນາະ ຊິຜູກແຂນຂຶ້ນເຮືອນຂຶ້ນຊານເນາະ. ໂດຍ. ແຕ່ກ່ອນໜ້າທີ່ຊິຂຶ້ນເຮືອນຂຶ້ນຊານ ອ້າຍເອງກໍຊິຕ້ອງໄດ້ລາຍງານ ຫຼືວ່າຕ້ອງໄດ້ບອກຫຼວງຕາເພິ່ນກ່ອນ. ໂດຍ. ເນາະ ຫຼວງຕາຈິວກ່ອນ ຖ້າເປັນໄປໄດ້ເນາະ ຖ້າຫຼວງຕາມາໄດ້ແຮ່ງເປັນການດີແມ່ນບໍ່? ໂດຍ ແຮ່ງດີ. ນ້ອງຢາກເຫັນຫຼວງຕາ ຢາກມາ ຢາກຮູ້ ຢາກມາກາບເທົ້າເພິ່ນເນາະ. ໂດຍ. ຢາກໄປກາບເທົ້າເພິ່ນເນາະ ທີ່ເພິ່ນຢາກຝາກເປັນລູກເປັນຫຼານ ເປັນລູກໃນບ້ານ ຫວ່ານໃນສວນເນາະ ແຕ່ວ່າຖ້າເພິ່ນມາບໍ່ໄດ້ ເພິ່ນກໍອາດຊິມາຕາມຫຼັງ. ໂດຍ. ເນາະ ເພິ່ນຊິມາຕາມຫຼັງຢູ່. ຍົກຕົວຢ່າງວ່າເພິ່ນຊິຢາກມາເບິ່ງເນາະ ເຮືອນຊານທີ່ເພິ່ນສ້າງ ບາງທີເພິ່ນກໍມາ ກະອ້າຍນີ້ລະຊິໄດ້ໄປຮັບໄປສົ່ງໄປຫຍັງກະເນາະ ຄັນເພິ່ນຢາກມາເຫັນເຮືອນເຫັນຊານຄັກແທ້ກະເນາະ ໃຫ້ເພິ່ນນັ້ນແຫຼະມາ ນິມົນເພິ່ນນັ້ນແຫຼະມາເນາະ. ໂດຍ. ຄັນເພິ່ນມາໄດ້ ແຕ່ ຕາມມາແຮ່ງມ່ວນ. ແຕ່ກໍຈັກຊິວ່າຈັ່ງໃດເນາະ ເພິ່ນພຸ້ນ ຢູ່ແຕ່ USA ພຸ້ນ ຢູ່ເມກາພຸ້ນເນາະ ຢູ່ແຕ່ຄົນລະທະວີບເນາະ ບໍ່ແມ່ນໄດ້ຢູ່ໄທ ຢູ່ນັ້ນຢູ່ນີ້ເດ້ ເພິ່ນຢູ່ເມກາພຸ້ນເດ້. ແຕ່ວ່າຖ້າເພິ່ນມາໄດ້ກໍແຮ່ງເປັນການດີ ຖ້າເພິ່ນມາບໍ່ໄດ້ກໍຈັກຊິວ່າຈັ່ງໃດເນາະ. ໂດຍ. ອັນນີ້ຄືເຮົາເວົ້າເລື່ອງອະນາຄົດ. ໂດຍ. ຄ່າວໆກ່ອນ ປະມານນີ້ເນາະ ເລື່ອງຂຶ້ນບ້ານນີ້ມີແນ່ນອນ ຖ້າເປັນໄປໄດ້ຢາກມົນຫຼວງຕາມາ ຖ້າຫຼວງຕາວ່າງເນາະ ແຕ່ຖ້າຫຼວງຕາບໍ່ວ່າງກໍບໍ່ເປັນຫຍັງເນາະ. ບັດນີ້ຖາມໄປຕໍ່ອີກ ຫຼັງຈາກເຂົ້າມາຢູ່ເຮືອນແລ້ວ ເອົາມາເຂົ້າອີກນິດໜຶ່ງ ຖ້າສົມມຸດວ່າຂຶ້ນມາຢູ່ເຮືອນແລ້ວບັດນີ້ເນາະ ອະນາຄົດເບື້ອງໜ້າ ພວກເຈົ້າທັງສາມຄົນນີ້ ຊິດຳເນີນການຊີວິດແນວໃດ? ຊິໃຊ້ຊີວິດແບບໃດຕໍ່ໄປ? ຖ້າສົມມຸດໄດ້ເຮືອນແລ້ວ ເຮືອນນີ້ກໍງາມໆແລ້ວ ພວກເຈົ້າຊິເຮັດຫຍັງກ່ອນ? ເລີ່ມແລກ ພວກເຈົ້າຊິເຮັດຫຍັງກ່ອນ ກັບເຮືອນກັບຊານ? ເອົາ ສາມພີ່ນ້ອງພວກເຈົ້າ ຊິຕັ້ງໂຕ ຊິຕັ້ງໂຕ. ໂດຍ. ຄັນບໍ່ຕັ້ງ ຖ້າມີທຶນ ຖ້າມີທຶນກະຊິຂາຍ ນ້ອງໆກໍຄິດວ່າຊິຂາຍເຄື່ອງ ຂາຍເຄື່ອງ. ໂດຍ. ມີຫຍັງແດ່ຂາຍເຄື່ອງນັ້ນ? ເຄື່ອງທີ່ເຈົ້າຈະຂາຍນັ້ນມີຫຍັງ? ນ້ຳຫວານ ນ້ຳສົ້ມ. ໂອ້ ແລ້ວກະນ້ຳຫົວເສືອ ເກືອ ແປ້ງນົວ ເກືອ ແປ້ງນົວ ເຄື່ອງສຳອາງ. ໂອ້ ແບບຫຼາຍໆຢ່າງ ຖ້າມີທຶນ. ໂອ້ ຖ້າມີທຶນເນາະ. ໂດຍ. ຢາກຂາຍແບບປະເພດແບບວ່າ ຫຼາຍໆຢ່າງ ຂາຍສົ້ມຕຳ ລູກຄ້າຢາກເຂົ້າຮ້ານ. ກໍຂາຍແບບປະເພດວັດຖຸດິບເນາະ. ໂດຍ. ປະເພດແບບເຂົ້າຕົ້ມ ເຂົ້າໜົມ ນ້ຳສົ້ມ ນ້ຳຫວານ ແມ່ນບໍ່? ໂດຍ. ແລ້ວກະເກືອ ແປ້ງນົວ ແບບວ່າເຄື່ອງໃຊ້ຂອງສອຍໃນຊີວິດປະຈຳວັນ. ນ້ຳມັນ ແລະ ຖ້າເປັນໄປໄດ້ ນ້ຳມັນເນາະ. ນ້ຳມັນນີ້ກະເບຍພ້ອມເນາະ ເຄື່ອງດື່ມ ວ່າງ່າຍຊະເນາະ. ເຄື່ອງດື່ມ ຖືວ່າຕ້ອງໄດ້ຂາຍ ວ່າງ່າຍຊະ. ແຖວບ້ານນີ້ເບຍຂາຍດີ. ຂາຍດີບໍ່? ໂດຍ. ໂອ້ ກັບນ້ຳມັນ ກັບນ້ຳມັນເນາະ. ໂດຍ. ໂອ້ ເຂົາເຈົ້ານີ້ເໝາະເຈາະເດ້ນີ້ ຂາຍນ້ຳມັນໄດ້ນີ້. ໂດຍ. ເພາະວ່າລົດກາຍທາງເດ້ ກາຍໄປກາຍມາ ຕ້ອງແວ່ໂລດ ຊື້ຢູ່ນີ້ເນາະ. ເຮັດປ້ຳນ້ຳມັນບູຮານເອົາເນາະ ຄືເຂົານີ້ປັ່ນເອົາ ປັ່ນຂຶ້ນມາຂາຍເປັນລິດ. ມີກະຟຸຍແຫຼະ ໄດ້ຊ່ຳ ຖ້າໄດ້ນັ້ນກໍດີແລ້ວ ແຮ່ງດີເນາະ. ໂດຍ ແຮ່ງດີ. ອາໄສວ່າເຮົາຕ້ອງໄດ້ຂາຍ ໃສ່ຢູ່ກະຕຸກກໍຍັງດີ ຂາຍນ້ຳມັນ ປັ່ນໆໆໆ ເອົາລິດໜຶ່ງມັນຊິເປັນຂັ້ນເປັນຂັ້ນ ສະບາຍເນາະ. ໂດຍ. ອັນນີ້ຄືຄວາມຝັນພີ່ນ້ອງ ຈະຂາຍເຄື່ອງ ແຕ່ຖ້າສົມມຸດເຮົາຂາຍແຕ່ໂຕນີ້ນີ້ ກໍອາດຊິບໍ່ພໍ ບໍ່ກຸ້ມກິນເນາະ ຖ້າເຈົ້າຕ້ອງຝຶກໄປໃນໂຕ. ຖ້າຂາຍເຄື່ອງນີ້ ຄືຂາຍຄືພວກນ້ອງຂາຍນີ້ ຜູ້ໜຶ່ງຂາຍກໍໄດ້ແມ່ນບໍ່? ໂດຍ. ສອງຄົນໄປເຮັດວຽກ ນັ່ງຫຼິ້ນ ນັ່ງຫຼິ້ນ ນອນຫຼິ້ນຢູ່ນີ້ແຫຼະໝົດມື້ ປ່ຽນກັນ. ຄັນສົມມຸດຂາຍໄປນັ້ນເນາະ. ໂດຍ. ມື້ນີ້ສອງຄົນໄປວຽກ ປ່ຽນກັນ ສະຫຼັບສັບກັນແຫຼະ ປ່ຽນໄປປ່ຽນມາ ກໍໄດ້ຢູ່ເຮືອນແລ້ວ ໂອ້ ສະບາຍ ແມ່ນບໍ່? ໄດ້ຂາຍເຄື່ອງນຳເດ້ແມ່ນບໍ່? ໂດຍ. ໄດ້ຂາຍເຄື່ອງ ໄດ້ຢູ່ເຮືອນເນາະ. ຄັນໄປຕາກແດດ ໂອ້ຍ ລົກຫຍ້າມັນກໍບໍ່ຢາກປານໃດແຫຼະເນາະ. ໂດຍ. ຂຶ້ນພູເນາະ. ຕະຫຼອດ ຕະຫຼອດ ຕັ້ງແຕ່ເດັກຈົນໂຕກໍບໍ່ເຄີຍມີ. ແຕ່ວ່າບໍ່ໃຫ້ປ່ຽນເດີ. ໂດຍ. ຕ້ອງຮັກສາຄວາມດຸຄວາມໝັ່ນ ໂດຍ ເນາະ ເອກະລັກຂອງເຈົ້າໄວ້. ແລະ ສິ່ງສຳຄັນຕໍ່ໄປທິດາຕ້ອງສອນນ້ອງເນາະ ຕ້ອງສອນທັງສອງນ້ອງ ຕ່ຳສິ້ນທໍຜ້າໃຫ້ເປັນ. ໂດຍ. ຕ່ຳແລ້ວເຮັດແລ້ວເນາະ ຄັນມີຜູ້ລະອັນແຮ່ງດີ. ສົມມຸດເປັນແລ້ວ ແລ້ວກໍເຮັດຜູ້ລະອັນ ວາງຂາຍຢູ່ນີ້ເນາະ ວາງຂາຍເລີຍນີ້ ຫ້ອຍຂາຍ ແລ້ວອ້າຍມາໂປຣໂມດໃຫ້ ຜືນລະເທົ່ານັ້ນເທົ່ານີ້ເນາະ ແລ້ວກໍຮຽນເຮັດຕີນ ຮຽນເຮັດລາຍ ຮຽນເຮັດນັ້ນເຮັດນີ້ ຮູບນັ້ນຮູບນີ້ເນາະ ອ້າຍໂປຣໂມດໃຫ້ FC ແຮ່ງເຕັກຄູ່ມື້ນີ້ ໂດຍສະເພາະແມ່ນ FC ພີ່ນ້ອງຈາກປະເທດໄທ. ມື້ນັ້ນເຂົາເຈົ້າກໍຄອມເມັນ ເຂົາເຈົ້າວ່າຂີ່ລົດກາຍນີ້ ເຫັນຢູ່ເຮືອນຫຼັງນີ້ຫຼັງງາມໆ ແຕ່ບໍ່ຮູ້ວ່າເຮືອນສາມສາວ ວ່າຊັ້ນ. ເຂົາເຈົ້າແວ່ເດ້ມື້ນັ້ນເນາະ ເດ້ ເພາະວ່າຖ້າເຈົ້າມີຊື່ສຽງແລ້ວເນາະ ຈາກການທີ່ອ້າຍຖ່າຍຄລິບແລ້ວເນາະ ທຸກຄົນກໍລ້ວນແລ້ວແຕ່ຢາກມາຢ້ຽມ ຢາກມາຢາມ ຢາກມາແວ່ເນາະ. ມາໄດ້ເດີ ມາໄດ້ເດີ. ໂດຍ ມາເບິ່ງໄດ້. ຍິນດີຕ້ອນຮັບສະເໝີ. ຍິນດີຕ້ອນຮັບສະເໝີ. ໂດຍ. ວ່າເຂົາເຈົ້າມາຊິເອົາຫຍັງສູ່ເຂົາເຈົ້າກິນ ຮະ? ຊື້ໝາກເຜັດ. ຊື້ໝາກເຜັດ. ແຈ່ວໝາກເຜັດຫັ້ນແຫຼະ. ອາຫານບ້ານໆ ຄືນ້ອງກິນຫັ້ນແຫຼະ. ອາຫານພື້ນບ້ານໄປໃຫ້ເຈົ້າກິນ. ໂດຍ. ເນາະ ໜໍ່ໄມ້ໜໍ່ມັນໄປຊັ້ນເນາະ ຄັນວ່າມີໜໍ່ໄມ້ເນາະ. ໂດຍ. ແຕ່ວ່າຖ້າສົມມຸດເຂົາເຈົ້າຊື້ຊີ້ນມານີ້ ຊິເຮັດຫຍັງສູ່ເຂົາເຈົ້າກິນມື້ນີ້ ເອົ້າ ຮະ? ຂົ້ວ. ຂົ້ວ. ຂົ້ວຊີ້ນ. ຂົ້ວຊີ້ນ. ຄືອ້າຍສອນນັ້ນແຫຼະ. ອ້າຍສອນນີ້ແຫຼະ. ໂດຍ. ອ້າຍສອນແບບໃດກໍເຮັດແບບນັ້ນ. ຕ້ອງເຮັດໃຫ້ເປັນນະເນາະ ໂຕນີ້ສຳຄັນສຸດເນາະ ໃນການເຮັດອາຫານ ເມນູແຕ່ລະເມນູຕ້ອງເຮັດໃຫ້ເປັນ. ໂດຍ. ແລະ ສິ່ງສຳຄັນ ການເຮັດອາຫານນີ້ຄືເຮົາຕ້ອງຈົດຈຳ ເວລາເຄື່ອງປຸງ ອ້າຍໃສ່ຫຍັງແດ່ ໃສ່ຫຍັງແດ່ເນາະ. ເຮົາຖ່າຍເຮືອນໄປພ້ອມເນາະ ອັບເດດເຮືອນໄປພ້ອມ ແລ້ວກໍຕ້ອງໄດ້ເຮັດອາຫານໄປນຳ ເພື່ອແລ້ວເຮືອນນີ້ ຖ້າເຈົ້າກໍເປັນຫຼາຍເມນູ. ໂດຍ. ບໍ່ແມ່ນອ້າຍເມືອປຸບແລ້ວລືມປັບ ບໍ່ເອົາເດ້ເນາະ. ໂດຍ. ສົມມຸດວ່າຖ້າເຈົ້າຢູ່ສາມຄົນ ອັນນີ້ບໍ່ແມ່ນອ້າຍເວົ້າ ອ້າຍເວົ້າວ່າໃຫ້ຂີ້ຖີ່ ອ້າຍບໍ່ໄດ້ສອນໃຫ້ຂີ້ຖີ່ ແຕ່ອ້າຍສອນໃຫ້ຮູ້ຈັກວ່າ ຕໍ່ໄປມັນບໍ່ມີໃຜຍາດເທົ່າເຈົ້າ ແມ່ນບໍ່? ມີແຕ່ເຈົ້າສາມແມ່ນ້ອງ ຢາກກິນປາ ຍົກຕົວຢ່າງວ່າປາດຸກບໍ ປານິນ ຊື້ມາກໍເຮັດກິນ ບຳລຸງໃຫ້ເຈົ້າເອງນັ້ນແຫຼະ ບໍ່ແມ່ນບຳລຸງອ້າຍດອກ. ຖ້າເຂົາເຈົ້າກິນແຕ່ໝາກເຜັດເນາະ ເຂົາເຈົ້າກໍ ເອົາງ່າຍຊະ ເຈັບປ່ວຍຢູ່ຕະຫຼອດ. ແຕ່ຖ້າສົມມຸດເຂົາເຈົ້າກິນອາຫານດີ ມີຊີ້ນ ມີປາ ມີຜັກ ມີສີຊໍ ມີໄຂ່ນັ້ນນີ້ ຢາກກິນຜັກກໍເຮັດກິນ. ໄຂ່ນີ້ມັນສາມາດເຮັດໄດ້ຫຼາຍເມນູ ມັນບໍ່ແມ່ນແຕ່ຕົ້ມເນາະ. ຄັນຕົ້ມນີ້ກະກິນຕະຫຼອດມັນກະເບື່ອ. ນ້ອງກະໄດ້ໜຶ່ງຕົ້ມ ສອງແກງ. ແກງໄຂ່ໃສ່ນ້ຳໆນະ. ໂດຍ. ທອດເດ້? ທອດກະເປັນ. ທອດກະເປັນລະ. ໂດຍ. ມັນຕ້ອງມີແບບຫຼາກຫຼາຍເມນູປະເພດໄຂ່ເນາະ ແນວຢູ່ແນວກິນ. ຄືປາຄືກັນ ຄືປາເນາະ ແກງກະໄດ້ ແມ່ນບໍ່? ໂດຍ. ອ້ອມກະໄດ້ ໃສ່ຜັກແດ່ ມັນຈະມີວິຕາມິນຫຼາຍເນາະ ຫຼືວ່າເອາະໃສ່ເຂົ້າເບືອກະແຊບ ປີ້ງກະແຊບ ຫຼືວ່າຂົ້ວ ທອດ ຈືນເດ້ ມັນໄດ້ຫຼາຍເມນູເດ້ ປາເດ້ເນາະ. ນ້ອງມີແຕ່ແກງ. ແກງຫຍັງ? ແກງກັບປີ້ງ. ແກງກັບປີ້ງຢ່າງດຽວ. ຕ້ອງເຮັດຫຼາຍເມນູເນາະ ຈັ່ງແຊບ ປະເພດປາ ກິນແນວໃດໃຫ້ມັນແຊບເນາະ ບໍ່ແມ່ນກິນໃຫ້ມັນແລ້ວ ກິນໃຫ້ມັນແຊບໃນປາກເຮົາ. ເວລາຄືອ້າຍເຮັດກິນແມ່ນບໍ່? ອ້າຍຄິດຢາກເມນູນີ້ ອ້າຍເຮັດໂລດໄດ໋ ອ້າຍເຮັດທັນທີເລີຍ. ອ້າຍກໍຈະເອົາເຮັດ ຄິດວ່າ ໂອ້ ມີຈັກໜ້ອຍ ອ້າຍຊິພາໄປເຮັດ ອ້າຍຊິເຮັດຜັດເຜັດປາດຸກ. ເຄີຍກິນບໍ່ຜັດເຜັດປາດຸກ? ບໍ່ເຄີຍ. ບໍ່ເຄີຍເນາະ. ບໍ່ເຄີຍ. ຄັກແທ້ນີ້ມັນຕ້ອງມີຜັດກະເພົາ ແຕ່ນີ້ມັນບໍ່ມີຜັດກະເພົາ. ບໍ່ມີ. ອັນນັ້ນມີບໍ່? ຫົວຂ່າມີບໍ່? ຫົວຂ່າມີ. ມີບໍ່? ໂອ້ຍ ຫົວສີໄຄມີບໍ່? ບໍ່ມີເນາະ ໃບຂີ້ຫູດເນາະ ໃບຂີ້ຫູດບໍ່ມີນີ້. ປົກກະຕິຕ້ອງມີໃບຂີ້ຫູດນຳ. ເອົາເຮັດເມນູງ່າຍໆ ມີຫຍັງເຮົາກໍເຮັດໄປກ່ອນ. ອ້າຍຊິເຮັດແຊບໆສູ່ກິນເນາະ ຊິເຮັດເມນູແຊບໆສູ່ກິນ ປັນສາມສາວກິນ. ຕິດແລ້ວບໍ່ເສື້ອທາງໃນນະ ໂຕນັ້ນ ຕິດແລ້ວບໍ່ທາງໃນ? ວ່າທາງໃນຕິດແລ້ວບໍ່? ກວບໃສ່ຊື່ແລ້ວບໍ່? ຈັກໜ້ອຍເຂົ້າໄປເບິ່ງ ໂຕບ່ອນກັນຂະໂມຍນີ້ ບໍ່ໄດ້ເວົ້ານະເນາະ. ແລ້ວກະອ້າຍຊິເສີມໃສ່ໜ້ອຍໜຶ່ງເນາະ ອະນາຄົດເບື້ອງໜ້າ ຄືຖ້າເຈົ້າຢູ່ແຫຼະ ຖ້າເຈົ້າມາຢູ່ນຳກັນສາມຄົນ ມີແຕ່ຢູ່ເຮືອນນີ້ເນາະ. ໂດຍ. ບໍ່ມີໃຜແລ້ວແມ່ນບໍ່? ຄັນສົມມຸດວ່າມີກໍແບບ ບາງເທື່ອແມ່ເຖົ້າຍັງມາຢາມກໍມາຢາມ. ໂດຍ. ແມ່ພໍ່ເຖົ້າວ່າ ຖ້າຕອນດຳນາກະໃຫ້ພໍ່ສຸຊິນມານອນຢູ່ນີ້. ມານອນຢູ່ນີ້ ມານອນຢູ່ພີ້. ໂດຍ. ອາໄສວ່າເຮັດວຽກຢູ່ນັ້ນແຫຼະມານອນນີ້. ໂດຍ. ກໍຊິເປັນຫຍັງເນາະ ນອນໄດ້. ຊິເປັນຫຍັງ. ແມ່ສຸລິນວ່າ ບໍ່ຢາກ ຢ້ານສຸລິນແຄມທາງ. ໂອ້ ຢ້ານສຸລິນອອກທາງ. ກະຕ້ອງໄດ້ເບິ່ງຫັ້ນແຫຼະເນາະ ຕ້ອງມີຜູ້ເບິ່ງແມ່ນລະຫວາ. ເບິ່ງກັບແມ່ເຖົ້າ ແມ່ເຖົ້າເບິ່ງບໍ່ທັນ. ໂອ້ ບໍ່ທັນສຸລິນ ໂອ້ຍ ແລ່ນໄວໂພດ. ແມ່ເຖົ້າວ່າຊິໄປເອົາ ແມ່ເຖົ້າແຮງເຈັບແອວແຮງ. ດຽວນີ້ໄດ໋. ໂດຍ. ບໍ່ໄດ້ແລ້ວແມ່ນບໍ່? ບໍ່ໄດ້ເລີຍ. ໄປໃສຕາມບໍ່ທັນ ຄັນຜູ້ຂ້ອຍຕາມຍັງບໍ່ທັນ. ໂອ້ ກຳລັງໄປແລ້ວເຈັບ ເກັບປູໃສ່ກະດົງແລ້ວນະເນາະ. ແລ້ວມີຕໍ່ໄປເນາະ ອ້າຍກໍຊິສອນໃຫ້ ກໍລະນີຖ້າສົມມຸດອະນາຄົດເນາະ. ໂດຍ. ສອນໃຫ້ເຮັດຈ້າມຂາຍ ເຮັດຕຳຂາຍເນາະ. ຈ້າມບໍ່ຮູ້ ຈ້າມອີ່ຫຍັງ? ຈ້າມເອັນ ຈ້າມເອັນນັ້ນເດ້ ທີ່ເຂົາປີ້ງຂາຍນັ້ນເດ້ເນາະ ຈ້າມເອັນ ຈ້າມຫົວໃຈຫັ້ນເດ້ ປະມານນັ້ນເນາະ. ກໍຊິມີຫົວໃຈຂອງໝູເນາະ ຂອງງົວນັ້ນເດ້ ເຂົາເຈົ້າກໍມາຕັດເປັນຕ້ອນເປັນຕ້ອນສ່ຳນີ້ຫັ້ນເດ້ ແລ້ວກໍຈ້າມ ຈ້າມ ຈ້າມນີ້ ໄມ້ສຽບເອັນຫັ້ນນະ. ເອົາໃຈໝູກໍເອົາໃຈວັດສະໜາ. ຈ້າມຂາຍເນາະ. ໂດຍ. ກໍຊິປະມານນັ້ນເນາະ ກໍເຮັດຂາຍເນາະ ຕ້ອງຂາຍຕຳຂາຍຫຍັງໄປນຳ. ໂດຍ. ຂາຍຈ້າມ ຂາຍຈ້າມກໍເຫຍື່ອມັນກໍໝາກປີເຂົາເຈົ້າເດ້ ເອົາໝາກປີມາຊອຍ ຊອຍ ຊອຍເຮັດເປັນເຫຍື່ອເນາະ ແລ້ວກໍປູກຜັກນຳ ຜັກ ໂອ້ຍ ຜັກຫອມເສີມ ຜັກຫຍັງຫັ້ນນະເນາະ. ບ່ອນເຮົາມີນ້ຳມີຫຍັງ ເຮົາກໍເອົາໄປເດັດໃສ່ນັ້ນ ມັນກໍປົ່ງງາມໆໃຫ້ຫຼາຍໆ ເຮົາກໍເດັດໂຕນັ້ນແຫຼະມາເປັນຜັກແກ້ມເນາະ. ຕ້ອງຄ່ອຍເຮັດໄປເນາະ ແລະສິ່ງສຳຄັນ ຄວາມສະອາດ ຜັກຄືອ້າຍບອກອ້າຍສອນເນາະ ທຸກຢ່າງຄືກັນໝົດ. ໃສ່ເກືອ. ເຮົາຕ້ອງໃສ່ເກືອ ທຸກຢ່າງວ່າລ້າງຜັກເນາະ ລ້າງປະມານສາມນ້ຳ ສີ່ນ້ຳ ໃຫ້ມັນສະອາດ ວ່າງ່າຍໆຊະ. ເຮົາເຮັດກິນໃຫ້ແຂກໃຫ້ຄົນກິນ ຄົນຈຶ່ງເຂົ້າຮ້ານແມ່ນບໍ່? ໂດຍ. ເຮົາຕ້ອງປ່ຽນແປງໝົດ ໃຫ້ ຄວາມໝາຍຄືໃຫ້ເຮັດຖືກປາກຄົນກິນເນາະ. ຄົນກິນ ເຮົາຕ້ອງເບິ່ງສະພາບວ່າ ເຂົາກິນແບບໃດເນາະ ເຮົາຕ້ອງເຮັດແບບນັ້ນ ສະໄຕນັ້ນ ປັບປ່ຽນໄປໄດ້ເນາະ. ມັນຈຶ່ງເຂົ້າກັບສັງຄົມປັດຈຸບັນເນາະ ມັນເຂົ້າກັບສັງຄົມປັດຈຸບັນເຮົາ ເຮົາຈັ່ງຫາເງິນຫາຄຳມັນຈັ່ງສະບາຍ. ບໍ່ແມ່ນຊິເຮັດເຄັມບໍ່ເອົາເດ້ ເຮັດເຄັມໆນີ້ເຂົາບໍ່ກິນນຳເດ້ເນາະ. ໂຄສະນາເອົານ້ຳປາສອງຂວດ ນ້ຳປາໝຶກ ນ້ຳປາອີ່ຫຍັງ ນ້ຳປາກາໝຶກກັບນ້ຳປາທິບພະລົດ. ໄປເບິ່ງຫ້ອງທາງດ້ານໃນບາດນີ້ ໄປເບິ່ງຫ້ອງທາງດ້ານໃນແລ້ວເຮົາຈະໄປເຮັດກິນ. ໂດຍ. ໄປເບິ່ງບ່ອນຫ້ອງ ບ່ອນກັນຂະໂມຍທີ່ ນີ້ທີມງານຊ່າງເພິ່ນກຳລັງເຮັດໃຫ້ຢູ່ນີ້. ໄປເບິ່ງໄປດູໄປມໍນຳກັນ ວ່າງາມວ່າຄັກບໍ່. ນີ້ປະມານນີ້ແຫຼະ ຄັກບໍ່? ຄັກໆ. ມັກບໍ່ແບບນີ້? ແລ້ວຊິອັດປະຕູໄດ້ຈັ່ງໃດ? ຮະ? ມັນບໍ່ໄດ້ຍາກອັດປະຕູ ນີ້ມືເດອອກໄປ ຊ່ອງໃດກໍຊ່ອງໜຶ່ງ. ບໍ່ ນີ້ບໍ່ໄດ້ຍາກ ນີ້ ນີ້ ອ້າຍເຮັດໃຫ້ເບິ່ງ ນີ້ ປິກໆ. ເອົາ ຈັບກ້ອງ ແກ້ວຕາ ຈັບດີໆ. ໂອເຄ ນີ້ ບໍ່ຕ້ອງໄປເອົານີ້ ນີ້ຊິມັນກໍບໍ່ໄດ້ເດ້ ຈະຕ້ອງຍື່ນມືໄກໆ ເຫັນບໍ່ ກ້ອງເດ້ ນີ້ ປະມານນີ້ ເຮົາເບິ່ງຕາມລະບົບມັນນີ້ແຫຼະ ປະມານນີ້ ອັດ ຂອງມັນເປັນແຈກ ເປັນຈັ່ງໃດເດ້ ປຶບ ກໍອັດເນາະ ແປບລົງມາລຽບຮ້ອຍ ປະມານນີ້ ອັນນີ້ ໂອເຄບໍ່? ໂອເຄ. ໄຂອອກ ໂຕນີ້ນີ້ ເຈົ້າຈະນອນກາງເວັນເນາະ ກໍສະບາຍ ບໍ່ໄດ້ຢ້ານນີ້ ຄົນຊິເຂົ້າມາ ໃຜຊິປ້ອນຫົວນີ້ໄດ້ ບໍ່ມີໃຜຕິປ້ອນໄດ້ເນາະ. ມີໃຜເນາະ ຕາຍເລີຍ ມີແຕ່ແມງ. ອັນນີ້ເຂົາຍັງບໍ່ທັນຈອດ ຂະໜາດມັນຕິດ ຕັ້ງເລີຍ ແລ້ວມັນຊິຈອດຕິດຂຶ້ນມາ. ອັນນີ້ຄືເຮົາກັນຂະໂມຍຕົງນີ້ເນາະ. ຫຼວງຕາເພິ່ນຍັງເຮັດຕົວນີ້ແຫຼະ. ເຮົາຄິດວ່າເອົາໄມ້ ເຫັນຂະໂມຍແລ້ວເອົາຟາດຊື່ເຂົາ. ໂອ້ ເອົານີ້ມາຕີຂະໂມຍນັ້ນ. ເອົາມາຕີຂະໂມຍ. ເຂົາເຈົ້ານີ້ບໍ່ທັນດອກ ເຂົາເວົ້າເລື່ອງຂະໂມຍນີ້ເນາະ. ເຫັນບໍ່ ມັນກໍເຂົ້າໄດ້ແຕ່ແຂນສ່ຳນີ້ຊື່ໆ. ໂທດແຕ່ວ່າເຈົ້າກໍຢ່າມາຫ້ອຍແລ້ວກະເປົາເງິນຢູ່ນີ້ ໝູ່ກໍເອົາໄດ້ ແລ້ວກໍຕ້ອງຫ້ອຍນຳພີ້ແຫຼະເນາະ. ເອົ້າ ປິກໆ ໃຫ້ຊ່າງມາເຮັດເອງນີ້ ນີ້ລະພີ່ນ້ອງ ກັນຂະໂມຍຂອງແທ້. ຕິດຕັ້ງໃຫ້ ໂອເຄ ຄັກ. ມີກັບບໍ່ມີນີ້ ເອົາໂຕໃດ? ມີ. ເອົາມີບໍ່? ໂດຍ. ຄັນບໍ່ມີແລ້ວເອົາອອກນີ້. ຢາກໄດ້ແບບນີ້ບໍ່? ຢາກໄດ້ແບບນີ້ ແບບນີ້ ແຕ່ວ່ານ້ອງບໍ່ຮູ້. ບໍ່ຮູ້. ໂດຍ. ບໍ່ຮູ້ວ່າມັນຊິເປັນແບບນີ້. ມີແຕ່ເບິ່ງໃນຊ່າງເຮັດ. ນີ້ແຫຼະເພິ່ນ ການທີ່ເຮົາເຮັດເຮືອນສ່ຳນີ້ ມັນຕ້ອງມີກັນຂະໂມຍ ມັນຕ້ອງມີເຕັມລະບົບ ເພາະວ່າອັນນີ້ເປັນຫ້ອງນອນໃຫ້ເຈົ້າເນາະ. ຫ້ອງນອນນີ້ສຳຄັນສຸດ ເພາະວ່າເວລາຖ້າເຈົ້າບໍ່ຢູ່ ເວລາຖ້າເຈົ້າຢູ່ນອກ າງເທື່ອຄົນມັນຫຼອຍມາທາງຂ້າງ ແລ້ວເຈົ້າບໍ່ຮູ້ເດ້ ແມ່ນບໍ່? ໂດຍ. ມັນຕ້ອງມີຄືຈັ່ງຊີ້ ບາງເທື່ອນີ້ ເຂົາເຈົ້າຈະເປີດປະຕູນີ້ກໍໄດ້ເນາະ ບາງເທື່ອເຂົາເຈົ້າຈະອັດນີ້ເດ້ເນາະ ແມ່ນລະວະ? ໂດຍ. ເປີດທາງຂ້າງນີ້ກໍໄດ້ ບໍ່ເປັນຫຍັງເນາະ ແຕ່ວ່າກະວ່າບໍ່ເປັນກໍເປັນແດ່ແຫຼະເນາະ ບາງເທື່ອເຂົາເຈົ້າເອົາໄມ້ແຫຍ່ເຂົ້າມານີ້ຊະ ລັກເຄື່ອງລັກຂອງແມ່ນບໍ່? ເອົາໄດ້ເດ້ພີ່ນ້ອງ ແຕ່ເຮົາກໍຕ້ອງມີສະຕິ ເຮົາບໍ່ຢູ່ເຮົາກໍຕ້ອງອັດ ຄວາມໝາຍຄືເວລາເຮົາຢາກນອນເວັນຊີ້ນະ ນອນເວັນ ນອນກາງຄ່ຳກາງຄືນເນາະ ບາງເທື່ອໝູ່ນີ້ມັນ ປະຕູເນາະ ກອນທັງລຸ່ມທັງເທິງນີ້ ໝູ່ງັດກໍໄດ້ ບາງທີເນາະ ງັດປອກເອົາເລີຍກໍໄດ້ເນາະ ແຕ່ກໍຍັງມີກັນຂະໂມຍອີກສອງຊັ້ນເດ້ ສອງຊັ້ນ ສະບາຍ. ສະບາຍ ວ່າບໍ່ຢ້ານ ເພາະສະນັ້ນວ່າຢ້ານພິກຊື້ເຂົ້າ ຍັງເຂົ້າຕົວນີ້ ຕົວນີ້ເຮົາກໍຕ້ອງຕີອັດກໍໄດ້ ຕົວນີ້ເນາະ ອັດກໍໄດ້ ບໍ່ມີດອກຕົວນີ້ ໃຜຊິໄປເຂົ້າໄດ້ນີ້ ມີແຕ່ເດັກນ້ອຍນະ ສຸລິນລະເຂົ້າໄດ້ບັດນີ້ ສຸລິນບໍ່ວ່າ ສຸລິນຊິມາປີນອັນນີ້ ຢ່າວ່າສະນັ້ນວ່າຢ້ານພິກຊື້ ຢ້ານພິກຊື້ເຂົ້າ ພຸ້ນແຫຼະ ຕົວນີ້ມັນເປັນຊ່ອງດູດອາກາດ ຕົວນີ້ນະ ກໍລະນີແບບວ່າເຮົາຕິດເພດານ ຝາເພດານລະ ຫ້ອງມັນອັບເນາະ ເຮົາຕ້ອງໄດ້ມີອັນດູດອາກາດ ມັນຊິດູດ ປັ່ນຄືພັດລົມນີ້ເດ້ ດູດເອົາອາກາດເສຍນີ້ອອກໄປຈົນໝົດເນາະ. ໂດຍ. ນີ້ແຫຼະ ເພິ່ນຊິເຮັດໃຫ້ສອງຫ້ອງ ກໍຄືຫ້ອງນີ້ກັບຫ້ອງນັ້ນເນາະ ຫ້ອງເຂົາເຈົ້າທັງສາມແມ່ນ້ອງຫັ້ນແຫຼະ ເພິ່ນເຮັດໃຫ້ຮຽບຮ້ອຍໂຕນີ້. ເອົ້າ ຖືກໃຈບໍ່? ຖືກໃຈ. ຖືກໃຈເນາະ. ໂດຍ. ເລື່ອງຕາເພິ່ນເຮັດໃຫ້ນີ້ເນາະ ນີ້ ຈະມາແນມເບິ່ງໃນກ້ອງອ້າຍນີ້ ຄັກແທ້ເດ້ ນີ້ ນີ້ມາແນມເບິ່ງພີ້ ບໍ່ແມ່ນແນມໃສ່ກ້ອງອ້າຍ ນີ້ ຈະແນມໃຫ້ເບິ່ງ ງາມບໍ່? ອອກມານີ້ເນາະ ງາມ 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 ງາມບໍ່? ງາມຫຼາຍ. ເຮົາແນມອອກໄປ ເຮົາກໍຈະເຫັນທຳມະຊາດສວຍງາມເລີຍນະ ຕື່ນເຊົ້າມາ ອາກາດບໍລິສຸດ ເອົາກ້ອງອອກໄປກໍໄດ້ນີ້ ກວ້າ ອອກໄປນີ້ເນາະ ນີ້ ເບິ່ງ ຄັກອີ່ຫຼີ ວິວຫຼັກລ້ານເລີຍພີ່ນ້ອງເອີຍ ໂອ້ ສຸດຍອດ. ອັນນັ້ນດູດເທົ່ານັ້ນນີ້ໄດ໋ ນີ້ມັນດູດໄດ້ນີ້ໄດ໋ ຕຶບເລີຍນີ້ ເຫັນບໍ່ນີ້ ດູດເລີຍນີ້ ຕັ້ງຈຶກເລີຍ. ເຫຼັກດູດບໍ່? ເອີ ມັນດູດເລີຍ ມັນດູດເລີຍ ມັນເປັນເຫຼັກກ້າ ກ້ອງໃຫຍ່ມັນດູດໄດ້ໝົດ. ເອົາ ມາບັດນີ້ ໄປເບິ່ງທາງພີ້ບັດນີ້ ເບິ່ງຕົວນີ້ໜ້ອຍໜຶ່ງ ເຮັດຊິແລ້ວແລ້ວບໍ່? ແລ້ວແລ້ວ. ໄປ ໄວແທ້ ໄວແທ້ ໄວບໍ່? ໄປ ຍ່າງອອກໄປ ນີ້ ນີ້ ຕົວນີ້ເພິ່ນຊິເຮັດ ບ່ອນລ້າງຖ້ວຍ ເອີ ບ່ອນດັງໄຟໜຶ້ງເຂົ້າ ລ້າງຖ້ວຍໃຫ້ເຈົ້າກໍໄດ້ເນາະ ເພິ່ນຊິກໍ່ເຮັດໃຫ້ ຄັກບໍ່ນີ້ ເພິ່ນສອງຊັ້ນນີ້ ເຮັດເທໄປຮອດພຸ້ນເລີຍ ເທຮອດພຸ້ນ ນີ້ແຫຼະເອີ້ນວ່າເຕົານັ້ນ ຄືບໍ່? ຄືກັນກັບຢູ່ເຮືອນອັນນັ້ນບໍ່? ແຕ່ຕົວນີ້ນີ້ຂີ້ຮ້າຍກວ່າບໍ່? ງາມຕົວນີ້. ຮະ? ງາມແລ້ວ. ຕົວນີ້ງາມບໍ່? ໂດຍ. ຫຼືວ່າຕົວນັ້ນງາມກວ່າ? ຕົວນັ້ນງາມ. ຕົວນັ້ນງາມບໍ່? ຕົວນັ້ນກວ້າງ. ຕົວນັ້ນກວ້າງ. ໂດຍ. ຕົວນີ້ບໍ່ກວ້າງບໍ່? ເຮັດໃຫ້ວ່າບໍ່ກວ້າງ? ບໍ່ກວ້າງ ມັນຢູ່ແບບນ້ອງອະ ຍອດໆດິນເດ້. ເອີ ຍອດໆດິນ. ຕົວນີ້ແຄບໆ. ເອີ ແບບຢາກໃຫ້ມັນກວ້າງອອກໄປນີ້. ເອີ ກໍຄິດວ່າຕົວນີ້ບໍ່ກວ້າງ. ກວ້າງແລ້ວ. ອັນນີ້ນີ້ເພິ່ນຊິເຮັດຕົວນີ້ຈົນຈຳຝາພຸ້ນເດ້. ບໍ່ແມ່ນແຕ່ສ່ຳນີ້ເດ້ ເຮັດຈຳພຸ້ນເລີຍ ຄວາມຍາວໆໄປຮອດພຸ້ນເລີຍເດ້. ໂດຍ. ທາງລຸ່ມນີ້ເຂົາເຈົ້າກໍສາມາດໄວ້ຖ້ວຍໄວ້ບ່ວງໄວ້ຫຍັງກໍໄດ້ຢູ່ລຸ່ມນີ້ເນາະ. ເພິ່ນບໍ່ແມ່ນຊິເຮັດໃຫ້ດັງໄຟຢູ່ນີ້ເດ້ ເພິ່ນຊິເຮັດປູໄປເລີຍນີ້ນະ ປູໄປຈຳຝາເລີຍຢູ່ທາງເທິງນີ້ເນາະ. ທາງກ້ອງນີ້ກໍໄວ້ເຄື່ອງໄວ້ຂອງກໍໄດ້ ໂດຍ ເນາະ. ໂດຍ ໂດຍ. ອັນນີ້ຈິນຕະນາການເວົ້າໄປຊື່ໆ ວ່າໃຫ້ເຂົາເຈົ້າຟັງຊື່ໆ ແຕ່ເຂົາເຈົ້າບາງທີອາດຍັງບໍ່ເຂົ້າໃຈແມ່ນບໍ່? ເຂົ້າໃຈ. ເອີ ກໍຄືບໍ່ຕ່າງຫຍັງກັບປະຕູກັນຂະໂມຍນີ້ແຫຼະ. ໄປເຂົ້າໃນບັດນີ້ ຮ້ອນແລ້ວ. ໄປ ບາດນີ້ ແລ້ວເຮົາສາມພີ່ນ້ອງພາກັນໄປເຮັດກິນເນາະ. ໂດຍ. ໃຫ້ຊ່າງເນາະ ໃຫ້ຊ່າງໄປເຮັດວຽກເຮັດງານ. ໂດຍ. ເນາະ ໄດ້ເຮືອນໄດ້ງານ ໄດ້ເຮືອນໄດ້ຊານງາມແລ້ວບັດນີ້ເນາະ. ໂດຍ. ເອົ້າ ໂອເຄ ສຳລັບຄລິບນີ້ບໍ່ມີຫຍັງຫຼາຍທ່ານຜູ້ຊົມເນາະ. ອ້າວ ໃຫ້ນ້ອງສາວເພິ່ນເຕີມຊະເນາະ ເພິ່ນຫິວນ້ຳແລ້ວ ທາງນັ້ນເອື້ອກໂລດ ເພິ່ນໄດ້ກິນນ້ຳແລ້ວເນາະ. ເຮົາກໍຊິໄດ້ພາກັນໄປເຮັດຢູ່ເຮັດກິນນີ້ເນາະ. ໂດຍ. ເອົ້າ ອວຍພອນຫຼວງຕາເພິ່ນແດ່. ຂໍຂອບຄຸນ ຂໍຂອບຄຸນ ຂອບຄຸນຫຼວງຕາຈິວຫຼາຍໆເດີ ທີ່ເມດຕາລູກຫຼານທັງສາມຄົນ. ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ. ສາທຸ ສາທຸ ສາທຸ. ໂອເຄ ເອົ້າ ສຳລັບຄລິບນີ້ຂໍຈົບໄວ້ພຽງເທົ່ານີ້ທ່ານຜູ້ຊົມ. ເອົາ ສະບາຍດີ. ສະບາຍດີ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ